ຈະອອກປະມານຢູ່ 150 ຫຼຽນເດີທຸກຄົນເດີເນາະ ວັດໃຈກັນເລີຍເນາະ ໃຈແລກໃຈທຸກຄົນເນາະ ໃນການເທຣດເນາະ. ສະບາຍດີເດີທຸກຄົນເດີ ມື້ນີ້ແມ່ນຂ້ອຍປ່ຽນບັນຍາກາດເທຣດເດີທຸກຄົນເດີເນາະ ມາເທຣດຢູ່ຄາເຟແບບສົດໆເລີຍເດີທຸກຄົນເດີເນາະ. ດຽວໃຫ້ເບິ່ງບັນຍາກາດຢູ່ຄາເຟທຸກຄົນເດີ ບໍ່ໄດ້ຕັດຕໍ່ຢ່າງໃດໆເດີ. ນີ້ ເຫັນບໍ່ນີ້ທຸກຄົນ ນີ້ ມາກັບອາຈານຄຳເພີນເພິ່ນ ສອງຄົນເຮົາເນາະ. ມາ ດຽວຈະມາເລີ່ມວິເຄາະຕະຫຼາດ ກໍຄືຕະຫຼາດສຸຍເດີທຸກຄົນເດີ ຈະມາອອກພຽງໜຶ່ງອໍເດີເດີທຸກຄົນເດີ ໜຶ່ງອໍເດີເທົ່ານັ້ນທຸກຄົນເດີເນາະ. ມາ ດຽວມາເບິ່ງໄປນຳກັນທຸກຄົນເນາະ ວ່າຈະວິນຂ້ອຍບໍ່ເນາະ. ຂ້ອຍຈະອອກປະມານຢູ່ 150 ຫຼຽນເດີທຸກຄົນເດີເນາະ ວັດໃຈກັນເລີຍເນາະ ໃຈແລກໃຈທຸກຄົນເນາະ ໃນການເທຣດເນາະ. ບໍ່ມີຄຳວ່າສ່ຽງດວງ ມີແຕ່ວ່າໃຈແລກໃຈ ແລ້ວກະເນັ້ນຄວາມຮູ້ໄປພ້ອມເນາະ ໃນການເທຣດເດີທຸກຄົນເດີ. ມາເບິ່ງໄປນຳກັນວ່າຈະວິນບໍ່ໃນ 150 ຫຼຽນນີ້ເນາະ. ນີ້ເດີທຸກຄົນເດີ ຕອນນີ້ເຮົາກໍມາຢູ່ໃນກະດານເທຣດຮຽບຮ້ອຍເນາະ. ຂ້ອຍຈະເທຣດຕາມ ເອົາ ຕະຫຼາດສຸຍນີ້ກໍກຳລັງງາມຢູ່ເດ້ທຸກຄົນ. ສະນັ້ນຂ້ອຍຈະເທຣດຕາມສີແທ່ງທຽນເດີ. ຕະຫຼາດໃນໂຊນນີ້ງາມຫຼາຍທຸກຄົນເດີ ງາມຫຼາຍເດີ ເຫັນບໍ່? ເປັນຂຽວງາມໆ ລົງແດງງາມໆ. ສະນັ້ນຖ້າເປັນແດງອໍເດີນີ້ ໂອ້ ຖ້າມັນຕ່ຳນີ້ສ່ຽງຢູ່ເດ້ທຸກຄົນເນາະ. ໂອເຄ ແຕ່ເຮົາຈະເທຣດຕາມສີແທ່ງທຽນເນາະ. ຕະຫຼາດໃນໂຊນນີ້ກໍງາມຢູ່ເນາະ. ມາ ຈະໄປຢູ່ 150 ເດີ 150 ທຸກຄົນ. ນີ້ເນາະ 150 ເດີ ເປັນເງິນແທ້ເດີທຸກຄົນເດີ ບໍ່ແມ່ນເງິນປອມນະ. ໂອເຄ ມາເບິ່ງໃນອໍເດີນີ້ໄປນຳກັນທຸກຄົນເນາະ. ໂອເຄ ຖ້າເປັນຂຽວນີ້ເຮົາຈະຕາມຊື້ເລີຍເນາະ. ໂອເຄ ຈັດຊື້ຂຶ້ນໄປເລີຍທຸກຄົນ. ໝັ້ນໃຈທຸກຄົນເດີ ໄປແລ້ວນີ້ເນາະ 150 USDT ທຸກຄົນ. ກໍຖ້າຕົກເປັນເງິນກີບນີ້ກໍປະມານຢູ່ 3 ລ້ານປາຍເລີຍທຸກຄົນເດີ 3 ລ້ານປາຍເນາະ. 3 ລ້ານປາຍ ມື້ນີ້ກໍກຳໄລຫຼາຍເນາະ 178 USDT ເນາະ. ຖ້າວ່າວິນອໍເດີນີ້ກໍໜ້າຈະໄດ້ກຳໄລຕື່ມອີກເນາະ. ມາເບິ່ງທຸກຄົນ ຊ່ວງທ້າຍໆ ມັນຈະຂຶ້ນໃຫ້ເຮົາໄດ້ບໍ່? ໂອເຄ ທຸກຄົນ ຫວັງວ່າຈະບໍ່ດີດລົງໃຫ້ເຮົາ. ສວຍ ວິນງາມໆ ທຸກຄົນ ວິນ ສວຍ ທຸກຄົນ ວິນງາມໆ ຢູ່ຄາເຟແບບສົດໆເດີ. ນີ້ບັນຍາກາດງາມໆ ທຸກຄົນ ນີ້ ດຽວໃຫ້ເບິ່ງກຳໄລລວມໆເນາະ. ຄຳວ່າເທຣດເດີ ເທຣດຢູ່ໃສກໍໄດ້ທຸກຄົນເນາະ ອາຊີບນີ້ເນາະ. ນີ້ທຸກຄົນເດີ ກຳໄລມາ 320 USDT ເນາະ. ສຳລັບຄລິບວິດີໂອນີ້ກໍປະມານນີ້ທຸກຄົນເດີ. ຖ້າວ່າທຸກຄົນຈະເທຣດຕາມສີແທ່ງທຽນ ໃຫ້ທຸກຄົນເບິ່ງຕະຫຼາດໃຫ້ມັນຊັດເຈນ ແລ້ວຈັ່ງອອກອໍເດີ ຄືແບບຂ້ອຍນີ້ເນາະ ຕະຫຼາດມັນກຳລັງງາມຢູ່ເນາະ. ສະນັ້ນທຸກຄົນຕ້ອງເຂົ້າອໍເດີຕາມແບບນີ້ເນາະ ເຫັນບໍ່? ເທຣດແບບງ່າຍໆເລີຍທຸກຄົນເດີ ເທັກນິກນີ້ເນາະ ເທຣດຕາມສີແທ່ງທຽນແບບງ່າຍໆເລີຍເນາະ. ສຳລັບຄລິບວິດີໂອນີ້ກໍປະມານນີ້ເລີຍທຸກຄົນເດີ ບໍ່ໄດ້ເປັນການຊັກຊວນໃຜເຂົ້າມາລົງທຶນເດີ. ກ່ອນທີ່ວ່າເຈົ້າຈະລົງທຶນ ໃຫ້ເຈົ້າສຶກສາໃຫ້ມັນດີໆກ່ອນເນາະ ເພາະວ່າເຈົ້າຊິເຮັດອີ່ຫຍັງທຸກຄົນເດີ ສຶກສາຫາຄວາມຮູ້ໃຫ້ມັນຊັດເຈນແລ້ວຈຶ່ງຄ່ອຍລົງທຶນເດີ. ສຳລັບຄລິບວິດີໂອນີ້ກໍພຽງໜຶ່ງອໍເດີ ໃຫ້ທຸກຄົນເບິ່ງເປັນກໍລະນີສຶກສາເນາະ.